ເຫັດ ເຫັດອັນນີ້ແລ້ວ ເຫັດອັນນັ້ນ ເຫັດລະໂງກ ເຫັດຂີ້ກະເດືອນເນາະ. ບໍ່ໄດ້ເຫັດບົດໃດ ເຫັດບົດ ອັນນັ້ນເຫັດຂາວ ປຸນ ເຫັດບົດເຫັດຂາວນີ້ ແມ່ນ ໄດ້ໄປຫາຢູ່ບໍ່? ບໍ່ໄດ້ ແລະໄປອອກກະນາ ວ່າ ໂອ້ ເບິ່ງບໍ່ຊົງ ຫາກິນໝານເນາະ. ໂອ້ຍ ຄືຢາກເຮັດແຖວສວນໄປເກີນ ຮະ? ໂອ້ຍ ຄືບໍ່ຫາໄປຂາຍແດ່ລະ ອຶດຊິສັງ ເຮັດໄດ້ໃດ ຄືຈັ່ງວ່າໄປຮ້າຍໄປຄຽດກັນບາດ. ບໍ່ໄດ້ເຮັດຫຍັງ ຮະ? ກະແນວ ຢາກຮ້າຍຊື່ໆ ບໍ່ວ່າດອກ ຮ້າຍກໍໃຫ້ມີເຫດມີຜົນດີກວ່າ ເຫັນວ່າກະ ກໍມີເລີຍອ້າຍເອີຍ ເປັນຫຍັງບໍ່ມີເຫດບໍ່ມີຜົນ ໄປໃຫ້ລົດ ຄືໄປ ກູຂີ່ລົດນຳລາວນີ້ ໄປກໍຂັບກັນຍ່າງກາຍ ກູຢາກຮ້າຍນະ ບໍ່ຈອດ. ມື້ນີ້ບໍ່? ແມ່ນ ໄປໄຮ່ ໄປໄຮ່ເລີຍ. ຈັກເປັນຈັ່ງໃດ ຫັນໜ້າຄຸຍກັນແຫຼະ. ຕາຍພີ່ນ້ອງເອີຍ ໂອ້ ແຍ່ຢູ່ນີ້ນະ. ເປັນຫຍັງ ເບິ່ງ ຊິລຳລຽງໃຫ້ຟັງໃໝ່ເບິ່ງດູຫາ. ລຳລຽງຈັ່ງໃດກໍ ໂຕນີ້ຍ່າງອອກໄປນາ ຍ່າງອອກໄປນາ ແລ້ວກໍເອົາເຫັດໃນສວນເມັກຫັ້ນ. ໂຕນະແວະເອົາເຫັດ ແລ້ວກູຊວນລາວເອົາ ລາວກໍບໍ່ເອົາ ແລ້ວກໍບັດນັ້ນຫັ້ນຂັບລົດໄປ ແລ້ວກູກໍຍ່າງ ຍ່າງ. ອໍ ແລກໆນັ້ນຊ້ອນກັນອອກຊິບໍ່? ຊ້ອນກັນອອກແລ້ວໄປພໍ້ເຫັດບໍ່? ໂດຍ. ແລ້ວບັດນີ້ໂຕນະແວະເອົາເຫັດ ໝໍນີ້ນະບໍ່ຢາກເອົາ. ລາວວ່າມັນໃຜຊິເອົາເຫັດຈັ່ງຊີ້ຫັ້ນ ແບບເຫັດອັນ ເຫັດລະໂງກ ອັນນັ້ນຂີ້ກະເດືອນເດ້. ລາວວ່າຕ້ອງຫາເອົາເຫັດຂອງແທ້ພຸ້ນ. ຫາເຫັດຂອງແທ້. ແມ່ນ ເອົາແບບເຫັດລະໂງກ ມີເຫັດລະໂງກຕົວຈິງຕົວປອມດ້ວຍ. ວັນນັ້ນເຫັດລະ ບໍ່ໄດ້ມາດົນເຕີບແລ້ວພີ່ນ້ອງເອີຍ ມາອີກບາດນີ້ ໂອ້ໂຫ ຕົ້ນມະຂາມຕົ້ນໃຫຍ່ໆ ຮົ່ມມັນໄປຢູ່ໃສເບິດບາດນີ້ ບໍ່ແມ່ນລົງເຕົາເພິ່ນເບິດແລ້ວບໍ່ນີ້ນະ? ບໍ່ ຮຽບຮ້ອຍແລ້ວເນາະ. ໂຕ ເອົາ ພໍ່ໃຫຍ່ສອນ ສະບາຍດີ ສະບາຍດີ ພົບເຈີກັນເນາະ ບໍ່ໄດ້ພໍ້ກັນດົນແລ້ວ ເປັນຈັ່ງໃດ ຢູ່ດີມີແຮງຢູ່ລະຫວາເນາະ? ແນ່ ໃຄຢູ່ຊັ້ນ. ເປັນຈັ່ງໃດແມ່ຄ້າຊາວຂາຍເຮົາ ຂາຍດີຢູ່ບໍ່? ມິດອິມຊິມຢູ່ບາດນີ້ ເນາະ. ແມ່ນ ຢູ່ທາງໃດລະ? ແນ່ ຫ້ອງນ້ຳກໍແລ້ວຮຽບຮ້ອຍເດ້. ເນາະ ເອົາ ພົບເຈີກັນເດີພີ່ນ້ອງເດີ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ພໍດີໄດ້ມີໂອກາດເນາະ ເຂົ້າມາບ້ານເຕີມໃຫຍ່ອີກຮອບໜຶ່ງພີ່ນ້ອງເອີຍເນາະ. ພົບເຈີກັນເດີ ຊ່ວງແດດ ປ້າ ນອນຫາກະຕື່ນຈັງ ບໍ່ຄື ນອນຫາກະຕື່ນບໍ່ນາງ? ສະບາຍດີ ສະບາຍດີເດີແມ່ເດີ. ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄູ່ສູ່ຄົນລະຫວາ? ຢູ່ດີລູກ. ໂດຍ ຢ້ານວ່າເນາະ ເຮັດຫຍັງກິນແລງຫັ້ນ? ແກງເຫັດເດ້ລູກ. ແກງເຫັດ ນີ້ແຫຼະ ຕັ້ງໃຈໄວ້ນັ້ນ ວ່າຊິມາກິນແກງເຫັດນຳນີ້ແຫຼະ. ເບິ່ງ ບໍ່ ມາໃນລະຫວ່າງທາງນັ້ນຫຼາຍໆແທ້ເດ້. ເຫັດອີຫຍັງ? ເຫັດ ເຫັດອັນນີ້ແລ້ວ ເຫັດອັນນັ້ນ ເຫັດລະໂງກ ເຫັດຂີ້ກະເດືອນເນາະ. ບໍ່ໄດ້ ເຫັດບົດໃດ ເຫັດບົດ ອັນນັ້ນເຫັດຂາວ ປຸນ ເຫັດບົດເຫັດຂາວນີ້ ແມ່ນ ໄດ້ໄປຫາຢູ່ບໍ່? ບໍ່ໄດ້ ແລະໄປອອກກະນາ ວ່າ ໂອ້ ເບິ່ງບໍ່ຊົງ ຫາກິນໝານເນາະ. ໂອ້ຍ ຄືຢາກເຮັດແຖວສວນໄປເກີນ ຮະ? ໂອ້ຍ ຄືບໍ່ຫາໄປຂາຍແດ່ລະ ອຶດຊິສັງ. ເຫັດອັນນັ້ນແດ່ ຮະ? ເຫັດຂີ້ກະເດືອນແດ່. ເຫັດຂີ້ກະເດືອນວ່າຊັ້ນ ຊ່າງວ່າແທ້ເດ້ບາດນີ້ ບໍ່ ບໍ່ແມ່ນເຫັດລະໂງກອັນນີ້ລະ ເຫັດລະໂງກຂີ້ກະເດືອນ ກິນມັນບໍ່ເບື່ອບໍ່? ບໍ່ເຄີຍກິນ ຮະ? ເຮົາເຫັນເຂົາເຈົ້າກິນຢູ່ ຄືໜ້າຊິບໍ່ເບື່ອນະ. ໃສ່ນ້ຳມັນຄືບໍ່ມີ? ຫາກະຕົ້ມມັນຊິມີບໍ່? ຫາກະຕົ້ມ ໂດຍ ເດ້ເນາະ ລາວກໍໃສ່ຄື ອັນນີ້ຕົ້ມເອົາຊື່ບໍ່ ຫຼືວ່າແກງ? ແກງ. ຮະ? ແກງຫຼືຕົ້ມ? ແກງເນາະ. ໃຊ້ໃສ່ໝາກພິກໝາກພາຍມັນຄືບໍ່ມີ? ຍັງບໍ່ທັນໃສ່ເທື່ອ. ໃສ່ນະແມ່ ຊິມາກິນນຳນີ້. ຕັ້ງໃຈມາກິນແກງເຫັດນຳໄດ໋ມື້ນີ້ ຄືເຫັນເຫັດແຖວນີ້ມັນອອກຫຼາຍຫັ້ນນະ. ເອີຍ ກູບໍ່ຮູ້ວ່າອ້າຍຊິມາ. ໂອ້ຍເນາະ ມາຈອບເບິ່ງນີ້ແລ້ວ ເປັນແນວໃດແດ່ຊະດອກວ່າ. ເປັນແນວໃດຄ້າຂາຍຫງາຍມື? ຂາຍໄປທຳມະດາ ໄປເລື້ອຍໆເນາະ. ໂດຍ ດີແລ້ວ ດີແລ້ວ. ໂອ້ ຄືເຫັນໃນຄລິບລຸງໜວດ ຄືຈັ່ງວ່າ ອັນ ຊິຂຶ້ນໄປວຽງແລ້ວວ່າຊັ້ນ. ເອົ້າ ຊິໄປເຮັດງານແລ້ວວ່າຊັ້ນ. ໄປອີ່ຫຼີບໍ່? ໄດ້ໄປແລ້ວ ທາງອ້າຍເພິ່ນບໍ່ໃຫ້ໄປ. ຮະ? ທາງອ້າຍເພິ່ນບໍ່ໃຫ້ໄປ. ທາງອ້າຍເພິ່ນບໍ່ໃຫ້ໄປ? ໂດຍ. ອ້າຍເດ້ບາດນີ້ ອ້າຍເດ້ບໍ່ໃຫ້ໄປ. ທາງອ້າຍຮັກແລ້ວກໍພໍ່ຮັກ. ທາງອ້າຍຮັກພໍ່ຮັກ. ໂດຍ. ບໍ່ໃຫ້ໄປ. ອ້າຍຮັກໂຕນັ້ນບໍ່? ຄືອ້າຍຄິດວ່າອ້າຍບໍ່ໄດ້. ຈັກແລ້ວເນາະ ບໍ່ໄດ້ມາດົນເຕີບແລ້ວເຮົາກໍໄດ້. ເອີຍ ບໍ່ໄດ້ມາດົນເຕີບ ຄືກໍໄດ້ ບໍ່ໄດ້ມີຫຍັງ. ເອົາ ຢ້ານວ່າເນາະ ບໍ່ໄດ້ມາດົນເຕີບແລ້ວ ຢ້ານວ່າສະຫຼອກອ້າຍຮົງອ້າຍຮັກ ຢູ່ນຳໃກ້ບ້ານໃກ້ຊ່ອງນຳໝູ່ນີ້ແຫຼະ. ອ້າຍຄິດໄປຊື່ໆດອກຈັ່ງຊັ້ນ. ບໍ່ ຢ້ານວ່າເນາະ. ສີຜົມນີ້ເນາະ ຢ່າບອກນະ ຕັ້ງແຕ່ສົງການພຸ້ນນີ້. ແຕ່ສົງການພຸ້ນເດີ. ແຕ່ສົງການພຸ້ນ. ໂດຍ. ຊ່ວງນັ້ນມັນແດດຮ້ອນເນາະ. ຊ່ວງໃດ? ຊ່ວງສົງການມັນແດດຮ້ອນແດ່ໜ້ອຍໜຶ່ງ. ໂດຍ ແລ້ວຊ່ວງນີ້ເປັນອີ່ຫຍັງ? ໂອ້ຍ ພີ່ນ້ອງເອີຍ ຄືເກົ່າເນາະ. ຊ່ວງສົງການແດດຮ້ອນ ມັນກໍເລີຍແສງແດດເຜົາສີຜົມປ່ຽນສີຫັ້ນນະ ຈາກດຳໆນັ້ນນະ. ມັນບໍ່ແມ່ນຈັ່ງຊັ້ນ. ແມ່ນ ເອົ້າ ບໍ່ແມ່ນຫວາ? ປາດໂທ້ ມັນແດດຜູ້ໃດຈົນ ອ້າວ ສີຜົມຈົນປ່ຽນເນາະ ແມ່ນວ່າແດດມັນເຜົາຜານຊະດອກ. ບໍ່ແມ່ນ ຊັ້ນເນາະ ແລ້ວກໍບໍ່ຕ້ອງຍອມເສຍເງິນ ໂຕອ້າຍເປັນຈັ່ງຊັ້ນ. ເອົ້າ ອີ່ຫຼີແຫຼະ. ຕ້ອງເນາະ ຍອມເອົາ. ຮະ? ຍອມເອົາ ຍອມເອົາ. ໂດຍ. ສີຫຍັງເພິ່ນເອີ້ນ? ຕອນແລກໆມັນກໍເປັນສີຂຽວ ບັດໂດນໄປຈັກສີຫຍັງແດ່ບັດນີ້ ອອກສີຂຽວ ໆ. ໂດຍ. ຕໍ່ໄປມັນອອກທອງລະບາດນີ້ເນາະ. ເອົ້າ ກໍຈະໃສ່ສອງສີເດ້. ມັນຈັ່ງຊິໄດ້ສີຂຽວ ປະສົມ. ໂດຍ. ປະສົມປະສານກັນ ຕາຍ. ຕອນແລກໆເຂົາເຈົ້າກໍໃສ່ສີທອງ ບັດລ້າງໄປເຂົາເຈົ້າກໍໃສ່ສີຂຽວ. ຄັກເອີຍ ສີຜົມນີ້ຮ້ານເດ້ນີ້ ຮ້ານເດ້ ຄືຈະວ່າຄັກແນ່ແທ້ບາດນີ້. ແຖວຮ້ານນີ້ ເທົ່າໃດຫັ້ນ? ມັນບໍ່ແພງດອກ 4-5 ແສນນີ້ແຫຼະຕິ? ບໍ່ຮອດ. ບໍ່ຮອດບໍ່? ໂດຍ. ຢ້ານວ່າຈົງຊິແພງຢູ່ ມັນມີສອງສີ. ແພງຢູ່. ແພງຢູ່. ເອີຍ ສຽງຫົວນີ້ເປັນເອກະລັກແທ້ໆ ພີ່ນ້ອງເອີຍເນາະ. ແລ້ວແນວຄົນບໍ່ເຄີຍຫົວແຕ່ເກົ່າເນາະ. ເອືອກ ເອືອກ ເອືອກຢູ່ຕິ. ໂອ້ຍ ອ້າຍຫາກລົງມາແຕ່ເຊໂປນ. ເຈົ້າ. ອາດຈະເປັນເຈົ້າເນາະ. ກໍມັນເປັນຄຳສຸພາບເນາະ. ບໍ່ເຈົ້າກໍໂລຍແຫຼະ. ໂດຍ. ແມ່ນແລ້ວຫວາ? ໂດຍ. ໂອ້ຍ ເອົາ ຊິຕຳກໍຕຳໄດ້ແມ. ຕຳອີ່ຫຍັງ? ເອົາ ຕຳໝາກພິກແກງເຫັດ ຊິຖ້າກິນຢູ່ນີ້ເນາະ. ໂອ້ຍ ຕາຍແລ້ວອັນນີ້ ຫັ້ນເດ ມັນຂຶ້ນຄວັນແລ້ວນະ. ໃຫ້ມັນສຸກກ່ອນຈຶ່ງໃສ່. ເອົ້າ ບໍ່ໄດ້ວ່າແກງພ້ອມກັນໄດ້ບໍ່ຊະ? ບໍ່ໄດ້ໃສ່ພ້ອມກັນເດ້. ເອົາແລ້ວ ຫຼາຍຄົນກໍໄດ້ເປັນບາດນີ້. ອັນນີ້ຊິລວກ ນັ້ນມັນອອກຊື່ໆບໍ່? ຫຍັງເກາະ? ລວກອັນໃຫ້ມັນສຸກກ່ອນບໍ່? ຄືບໍ່ເປັນເຮັດກິນເຫັດເດ້. ເອີຍ ປານນັ້ນຢາກໄດ້ຜົວ. ຢູ່ໃສ ຄືວ່າຢາກໄດ້ຜົວຫັ້ນ. ແກງເຫັດກໍບໍ່ເປັນ. ມັນກໍມີຫຍັງ ມີແຕ່ໝາກພິກຫັ້ນແຫຼະ ເກືອແປ້ງນົວລົງ ປາແດກເຢາະໃສ່ ແຊບ ຜັກອີ່ຕູ່. ບໍ່ມີຜັກອີ່ຕູ່. ສົ້ມໃບມະຂາມ. ຕັດແລ້ວຕິ. ໂອ້ຍ ເມື່ອຍເລີຍເນາະ. ຊ່ອງຫາຕົ້ນມະຂາມມັນຢູ່ໄກ. ອ້າວ ເຮັດແນວໃດມັນຊິແຊບກໍເຮັດເອົາແຫຼະເນາະ. ເລີຍ ເຮີ້ຍ ຈັ່ງໃດກູຍໍໃຫ້ອ້າຍກິນດອກເຫັດນີ້. ເນາະ ເອົາ ເປັນຈັ່ງໃດແບ້ ໃສອັນເຈົ້າຂອງແບ້ໄປທາງໃດແລ້ວເຮີ້ຍ? ພຸ້ນເດ້ພຸ້ນ. ຮະ? ອ້າຍຄືບໍ່ຖາມລະ ລະບໍ່ສະບາຍບໍ່? ເນາະ ເປັນແນວໃດ? ໂອ້ ຫຼັງລະຍິງໄດ້ນີ້ເນາະ ຂີ້ຄຸຍແທ້. ມາພີ້ເບິ່ງດູ. ໄປສະຫຼາຍເຫຍາະເຮົາເລີຍ. ເປັນຫຍັງ? ອີຫຍັງເກາະ? ເປັນຫຍັງ? ຊິເປັນອີຫຍັງ ຜິດກັນ. ຜິດກັນ. ເວົ້າ ອະໄລ ຜິດກັນເດ້. ຜິດກັນກັບໃຜ? ກັບນ້ອງ. ນ້ອງຫາຍຕັບບໍ່? ບໍ່ ປານນັ້ນຊັ້ນບໍ່? ມາພີ້ ມາພີ້ ມາຂ້າງໆພີ້. ເປັນໄດ້ຄືຈັ່ງວ່າໄປຮ້າຍໄປຄຽດກັນບາດ? ບໍ່ໄດ້ເຮັດຫຍັງເລີຍ. ຮະ? ກະແນວ ຢາກຮ້າຍຊື່ໆ. ບໍ່ວ່າດອກ ຮ້າຍກໍໃຫ້ມີເຫດມີຜົນດີກວ່າ ເຫັນວ່າກະ ກໍມີເລີຍອ້າຍເອີຍ ເປັນຫຍັງບໍ່ມີເຫດບໍ່ມີຜົນ ໄປໃຫ້ລົດ ຄືໄປ ກູຂີ່ລົດນຳລາວນີ້ ໄປກໍຂັບກັນຍ່າງກາຍ ກູຢາກຮ້າຍນະ ບໍ່ຈອດ. ມື້ນີ້ບໍ່? ແມ່ນ. ໄປໃຫ້ ໄປໃຫ້ເລີຍ. ຈັກເປັນຈັ່ງໃດ ຫັນໜ້າຄຸຍກັນແຫຼະ. ຕາຍແລ້ວພີ່ນ້ອງເອີຍ ໂອ້ ແຍ່ຢູ່ນີ້ນະ. ເປັນຫຍັງ ເບິ່ງ ຊິລຳລຽງໃຫ້ຟັງໃໝ່ເບິ່ງດູຫາ. ລຳລຽງຈັ່ງໃດກໍ ໂຕນີ້ຍ່າງອອກໄປ ຍ່າງອອກໄປນາ ຍ່າງອອກໄປນາ ແລ້ວກໍເອົາເຫັດໃນສວນເມັກຫັ້ນ. ໂຕນະແວະເອົາເຫັດ ແລ້ວກູຊວນລາວເອົາ ລາວກໍບໍ່ເອົາ ແລ້ວກໍບັດນັ້ນຫັ້ນ ຂັບລົດໄປ ແລ້ວກູກໍຍ່າງ ຍ່າງ. ອໍ ແລກໆນະຊ້ອນກັນອອກຊິບໍ່? ຊ້ອນກັນອອກແລ້ວໄປພໍ້ເຫັດບໍ່? ໂດຍ. ແລ້ວບັດນີ້ໂຕນະແວະເອົາເຫັດ ໝໍນີ້ນະບໍ່ຢາກເອົາ. ລາວວ່າມັນໃຜຊິເອົາເຫັດຈັ່ງຊີ້ຫັ້ນ ແບບເຫັດອັນ ເຫັດລະໂງກ ອັນນັ້ນຂີ້ກະເດືອນເດ້. ລາວວ່າຕ້ອງຫາເອົາເຫັດຂອງແທ້ພຸ້ນ. ຫາເອົາເຫັດຂອງແທ້. ແມ່ນ. ເອົາແບບເຫັດລະໂງກອະເລເດ້. ເນາະ ແລ້ວໂຕນະແວະເອົາ ແລ້ວຜູ້ນ້ອງນີ້ຂີ່ລົດໄປບໍ່? ວ່າລາວເຂົາເອົາຢູ່ ແຕ່ວ່າເຂົາເອົາແບບບໍ່ພໍໃຈ. ຂັບແບບບໍ່ພໍໃຈ. ເອົາແລ້ວຈະໄປຮູ້ຈັກກູເອີຍ. ເນາະ ຟັງ ອັນນີ້ຟັງສອງແງ່ສອງມຸມເດີ. ເອົາ ໄປອະທິບາຍ ເອົາ ເຂົ້າໃຈ. ເອົາ ຕອນແລກໆຢູ່ເຮືອນກໍ ບໍ່ຢາກເອົາ ແມ່ນເຮັດກິນ. ເອົາ ມັນກໍກິນໄດ້ເນາະ ເຂົາເຈົ້າວ່າມັນກິນໄດ້ເດ້ອ້າຍ. ກິນ ແຕ່ວ່າເຂົາເຈົ້າວ່າກິນໄດ້ ແຕ່ຕົວເອງຍັງບໍ່ເຄີຍກິນ. ເຄີຍ ເປັນຫຍັງບໍ່ເຄີຍ ແຕ່ຍັງນ້ອຍພຸ້ນ. ເອົ້າ ຖາມທາງແມ່ເພິ່ນ ທາງແມ່ເພິ່ນວ່າກໍເຮັດກັນນີ້ນະ ເຂົາເຈົ້າກິນ. ໃສ ມາບາດນີ້ ໃນແງ່ມຸມຂອງໂຕ. ກູບໍ່ຢາກເອົາ. ເຈົ້ານະບໍ່ຢາກເອົາ ຢ້ານມັນເບື່ອ. ບໍ່ເຄີຍກິນ ບໍ່ເຄີຍກິນ ກໍຊວນເອື້ອຍນີ້ໄປຫາເອົາໂຕຂອງແທ້ພຸ້ນ. ໄປຫາເອົາເຫັດລະໂງກອີ່ຫຼີບໍ່? ເຫັດລະໂງກຕົວຈິງ. ຫາເອົາເຫັດລະໂງກຕົວຈິງ. ເຄີຍມັນຊິມີຢູ່ບ້ານເທີມນ້ອຍ ເຂົາເຈົ້າກໍວ່າເຫັດລະໂງກນີ້ແຫຼະ ເອົາກິນຫັ້ນ. ມັນຍັງບໍ່ທັນໄດ້ອອກບໍ່? ແມ່ນ. ຊິໄປ ໂອ້ ມີເຫັດລະໂງກຕົວຈິງຕົວປອມເວີຍ. ວັນນັ້ນເຮັດແລ້ວຂ້ອຍກໍຍ່າງ ຍ່າງໃນທາງ ແລ້ວກໍຂັບລົດໄປ ແລ້ວກໍຍິ້ມໄປເລີຍ ປູ້ ໃນໃຈກູ ກູຢາກຮ້າຍ ກູຢາກດ່ານະພຸ້ນ. ເຮັດຄືເປັນນັກເລງທີນີ້ ຂັບລົດກາຍແລ້ວກໍຍິ້ມຫົວໄປ. ເຍາະເຍີ້ຍບໍ່? ແມ່ນ. ບໍ່ ໂຕຂັບລົດເຍາະເຍີ້ຍບໍ່? ຂີ່ຊິວໆ ແລ້ວຍິ້ມຊິບໍ່? ໄອ້ ກູຍັງອົດເອົາ ຈັກຊິຢຽບໄມ້ຢູ່ໃສ ມັນບໍ່ມີໄມ້ຢູ່ຫັ້ນ. ຢຽບໄມ້. ຈັກຊິໄດ້ຢຽບໄມ້ຢູ່ໃສເດີ. ກໍເລີຍຢາກເຮັດໃສ. ເອີຍ ບຸນປອນນີ້ ໂທ້ ບໍ່ໄດ້ພໍ້ກັນດົນເດີ ຊົງຜົມນີ້ຄືເທ່ແທ້ບາດນີ້ ໃຜຕັດໃຫ້ນັ້ນນະ? ຮະ? ບໍ່? ຄືຫຍັງແຫຼະ ລາວບໍ່ເຄີຍເຫັນເດ້. ຈຳກັນບໍ່ໄດ້ຊ້ຳບາດນີ້. ໂອ້ຍ ແລ້ວກັນອັນນີ້. ບໍ່ ຈຳກັນບໍ່ໄດ້ຊ້ຳ ຊິໃຫ້ລະບາດນີ້ ບໍ່ວ່າຕິເນາະ. ໄປທາງອ້າຍດົນເລີຍ. ດົນເຕີບແລ້ວ ບໍ່ຕູນບໍ່ໄດ້ເຂົ້າມາພີ່ນ້ອງ. ບໍ່ວ່າສ່ຳນີ້ຊື່ກໍຊິໄປຮ້າຍໄປຄຽດກັນ. ເອີຍ ຕອນຢູ່ໄຮ່ຫັ້ນຄືຍັງບໍ່ຜິດກັນດອກ. ຍັງບໍ່ຜິດ. ເມືອຮອດເຮືອນນີ້ກູບໍ່ຊ້ຳອົດນຳເດ້ ປາກກໍບໍ່ປາກນຳ. ຄຽດບາດນີ້ ກູຢາກຮ້າຍ. ໂອ້ຍ ພາກັນດ່າ ແລ້ວດ່າຄືຫົວຮ້ອນວ່າເປີຍ ກູກໍດ່າລາວຄືນຫົວຮ້ອນ. ຕາຍແລ້ວພີ່ນ້ອງ. ບັດລາວຫັ້ນໄຫ້. ກູບໍ່ໄຫ້ດອກ ກູຊິໄຫ້ຫຍັງ. ຄຽດບໍ່? ນ້ອຍໃຈເອື້ອຍ ເອື້ອຍຮ້າຍບໍ່? ມາຕັ້ງໃຈກໍຢາກໄຫ້. ແມ່ນ ອ້າຍ ແຕ່ລາວໄປສົ່ງສະການສາວເປັກຫັ້ນ. ຫຶ? ເອົ້າ ອ້າຍບໍ່ຮູ້ຂ່າວວ່າທາງສາວເປັກລາວເສຍເລີຍ. ເປັກໃສນະ? ເອົ້າ ເປັກລາວຖ່າຍຄລິບຫັ້ນເດ້ ທາງບ່າວດີເຂົາມາຖ່າຍຄລິບທາງບ່າວຍາວຫັ້ນເດ້ ໄປຂ່າວໃຫ້ລາວ. ອັນປິກ ປິກເງິນແມ່ຮ້າງຫັ້ນບໍ່? ໂດຍ. ເອົ້າ ແນວໃດຈັ່ງວ່າເສຍຊີວິດ? ລາວໄປເຮັດງານ ຈະບໍ່ໄດ້ໄປເຮັດງານແລ້ວເນາະ. ໄປນຳເອື້ອຍນ້ອງ ໄປນຳພີ່ນ້ອງເຂົາເຈົ້າຢູ່ວິລະບໍ່ ເຂົາເຈົ້າວ່າ ມັນນີ້ແຫຼະ. ວິລະ. ໂດຍ ໄປເຄິ່ງຄ່ຳ ບັດນີ້ດິນເຈື່ອນ. ໄປຮອດຄ່ຳນີ້ບໍ່? ແມ່ນ. ເກີດອຸບັດຕິເຫດ ດິນເຈື່ອນທັບຊິບໍ່? ແມ່ນ ເສຍໝົດທັງສອງເອື້ອຍນ້ອງເລີຍ ໄປໝົດສອງເອື້ອຍນ້ອງເລີຍ. ຕາຍ ພີ່ນ້ອງເອີຍ ໂອ້ ເປັນຕາຢ້ານແທ້ເດ. ເຂົາເຈົ້າຝັງລາວໄກທາງຫັ້ນໂລດ ໄກທາງໄປໄຮ່ຫັ້ນໂລດ. ທາງໄປໄຮ່ຢູ່ໝ່ອງໃດນາລາວນະ? ບັນທາງຫັ້ນເດ້. ບັນທາງ ມັນມີທາງແວ່ ໄປແບບນີ້ແລ້ວກໍເຫັນ ຫຼຽວໄປກໍເຫັນລົດ ເຈົ້າຂອງ. ຢູ່ໝ່ອງໃດ ກ່ອນຊິຮອດປ່າມິກບໍ່? ໂດຍ ບ່ອນປ່າມິກ ອັນຊິຫຍັງກໍ ປ່າມິກລັອດແລກນະ ໂຕສວນແລກຫັ້ນບໍ່? ທາງນີ້ ໂດຍ ທາງໜ້າໄປທາງໜ້າແມ່ ທາງແວ່ຫັ້ນເດ້. ແວ່ອັນນີ້ອີກ ໄກທາງ. ແຕ່ກໍບ່ອນນີ້ລະ ເຂົາເຈົ້າຝັງຫັ້ນ ຝັງໄກທາງ. ໝົດສອງນີ້ເດ້. ຄຽງຄູ່ກັນເລີຍ. ຢູ່ຄຸມດຽວກັນ. ທັບກັນເລີຍບໍ່? ບໍ່ໄດ້ທັບ. ອໍ ຄຽງຂ້າງ. ໂດຍ ເອື້ອຍກັບນ້ອງໄປພ້ອມກັນ ເສຍຊີວິດພ້ອມກັນ. ຕາຍ ພີ່ນ້ອງເອີຍ ໂພດແລ້ວອັນນີ້ ເພິ່ນໄປຮອດຄ່ຳ ໄປແຕ່ດົນແລ້ວບໍ່? ອາທິດໜຶ່ງ. 4 ມື້. ອາທິດໜຶ່ງ. ເຂົາໄດ້ຮອດອະລີຫັ້ນ 4 ມື້. ແຕ່ວ່າເຂົາເຈົ້າໄປແຕ່ວັນພຸດນັ້ນ ຈົນຮອດວັນພຸດນີ້ອາທິດໜຶ່ງ. ໄດ້ຂາຍ ໄດ້ຂາຍຫັ້ນ ຄ່າໄດ້ຜູ້ລະ 1.2 ລ້ານ. ໄດ້ຍິນວ່າ ຂາຍຄ່ຳແມ່ນບໍ່? ຕົກໃຈ. ຫາກໍໄດ້ຜູ້ລະ 1.2 ລ້ານ. ຫາກໍໄດ້ຜູ້ລະ 1.2 ລ້ານ ສາມຄົນ. ເອື້ອຍລາວແດ່. ຊາຍຜູ້ນັ້ນກໍຕາຍມາຄືກັນ. ຕາຍເນາະ. ໝົດສາມ. ຕະພັງມັນເຈີນລົງຊິບໍ່? ແມ່ນ. ໂອ້ ຜູ້ຂຸດຂຸດເດ້ ແມ່ ເຫັນແມ່ລາວຖອນໃຫ້ຟັງ. ໂດຍ. ອັນຜູ້ອ້າຍຫັ້ນຂຸດ ເອົາຈັກຫັ້ນເດ້. ເອົາຈັກຂຸດ ຂຸດຂີ້ດິນຫັ້ນ ຂຸດເດ້ ຂຸດໄປ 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 ແລ້ວຜູ້ນ້ອງທາງນີ້ຫັ້ນ ອັນນັ້ນ ເຄິ່ງຮ້ອນໄປ. ເວົ້າງ່າຍໆ ກໍຜູ້ອ້າຍນີ້ເປັນຄົນຈົນເຈາະເອົາດິນອອກມາ. ແມ່ນ. ມາໃຫ້ນ້ອງນີ້ຮ່ອນບາດນີ້. ແມ່ນ. ຮ່ອນ ປະມານນີ້. ເຄິ່ງກໍແມ່ນ ຮ່ອນກໍແມ່ນແຫຼະ. ເຄິ່ງ. ລ່ອນເອົາຂີ້ດິນມັນອອກ. ແມ່ນ. ຈະຕອບແບບນີ້. ຫຼາຍເລີຍ ຢູ່ແຖວເຊໂປນ ພູເຂົາຮ້ອນນະ. ແມ່ນ. ຫຼາຍ. ທາງວິລະຫັ້ນແຫຼະ ທາງສາເປັກເພິ່ນ. ສະແດງວ່າຂຶ້ນເຂົ້າເສັ້ນວິລະນີ້. ແມ່ນ. ທາງແບນາບໍ່ນີ້ນີ້. ແມ່ນ. ຄຳວ່າເຂົ້າເສັ້ນວິລະນັ້ນ ວິລະ ນັ້ນຕ່າງຫາກ ແຕ່ວ່າທາງເຊໂປນນີ້ຕ່າງຫາກ. ເຊໂປນຢູ່ໝ່ອງທີ່ວ່າເຂົາຫຼິ້ນສົງການກັນຫັ້ນເດ້. ຢູ່ຫັ້ນເຂົາກໍຮ້ອນໄດ໋ນັ້ນນະ ຫຼາຍ. ທາງວິລະ ທາງຂຶ້ນເຊໂປນຫັ້ນແຫຼະລູກ. ທາງແກ້ງເຫຼັກ. ແມ່ນແຫຼະ ເຂົ້າໄປໃນພຸ້ນ ເຂົ້າເສັ້ນວິລະນັ້ນແຫຼະ. ແມ່ນ. ໂອ້ ພີ່ນ້ອງເອີຍ. ລາວມີເອື້ອຍນ້ອງເດ້ ເອື້ອຍລາວເດ້ຢູ່ພຸ້ນເດ້. ເອື້ອຍລາວເປັນຊື່ດິນ. ຊື່ດິນລະ. ໂອ້ ຖືຍາໄປຖື ແລະ ໃຈນີ້ໝົກເຮີ້ຍ ແລະ ໝົກເຮີ້ຍ ແລະ ນີ້ໝົກໂຕກຳເບີ. ເອື້ອຍນ້ອງໄດ້ນຳກັນ. ແລະ ຂອງເອື້ອຍແທ້ໆ ເອື້ອຍຂີ່. ແບບວ່າຊວນນ້ອງຂຶ້ນໄປເຮັດບາດນີ້. ແມ່ນ ຫຼານ ຫຼານຫັ້ນແຫຼະ ລູກນ້ອງ. ເອື້ອຍອີ່ຫຼີຫຼໍ. ໄປພັດຍັງ ໄປຍັງບໍ່ທັນໄດ້ນັ້ນຊ້ຳຕິ ຫາກະໄດ້ທິດດຽວຕິ. ຫາກະໄດ້ 4 ມື້ 5 ມື້ພໍດີຕາຍ. ໂອ້ຍເນາະ. ຂອງໄປ 4 ມື້ໄດ້ເຮັດງານນັ້ນ 2 ມື້ລະຂາຍ. ຂາຍແລ້ວກັບໄປອີກ. ບຸນແລ້ວເນາະ ຮອດມື້ແຫຼະ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍສະແດງຄວາມເສຍໃຈນຳຄອບຄົວເພິ່ນຫຼາຍໆ ໄປຫາເງິນຫາຄຳ ພີ່ນ້ອງເອີຍ. ໄປຊັ້ນລະ ຄືກູຢ້ານໄດ້ໄປຫາເງິນຫາຄຳນີ້. ກໍແນວມັນບໍ່ແມ່ນແນວງ່າຍເນາະ. ແນວນີ້ແຫຼະ ຊ້າເພິ່ນຊ້າດີ ຊ້າໂຕພັດຂີ້ແມວເຕັມກະດົກ. ເອົາ ຈົນວ່າ ຈົນໝົດ ຊ່ຳວ່າໝົດເຮືອນລາວເລີຍເດ້ ຄົນຫັ້ນ. ຍັງແຕ່ສອງເອື້ອຍນ້ອງ. ເບິດເລີຍບັດນີ້. ໝົດເລີຍ ລາວບໍ່ມີລູກຫຼາຍເດ້. ເຫຼືອແຕ່ພໍ່ແມ່ຫັ້ນບັດນີ້ບໍ່? ແມ່ນ. ຍັງຜູ້ໜຶ່ງລູກຫຼານໂລດ ຍັງນ້ອຍໆ. ເພິ່ນກໍຍັງນ້ອຍ ພີ່ນ້ອງ. ແລ້ວລູກຊາຍຫັ້ນໄປໄທ. ກໍແລ້ວກໍພໍໄດ້ອາໄສທັງຜູ້ນີ້ນະເນາະ ບັດຈາກໄປຊ້ຳ. ລູກສາວສອງສາວ ພີ່ນ້ອງເປັນກະປຸກຢູ່. ນ້ອງນີ້ຂຶ້ນ ທີ່ຂຶ້ນເຊົ້າ ກະໂຕມັນເປັນອ້ວນໆ. ກະໂຕມັນອ້ວນໆ. ໂອ້ຍ ຊິວ່າແນວໃດ ແມ່ຕູ້ເພິ່ນໄດ້ຍິນຈົນບໍ່ຢາກໃຫ້ກິນເຂົ້າ. ລາວເຄີຍໄປລ້ຽງງົວຢູ່ນາແມ່ຕູ້ເດ້. ຜູ້ເສຍຊີວິດຜູ້ນ້ອງລາວຫັ້ນ. ນ້ອງສະຕິກ ນ້ອງສວຍຫັ້ນ. ບໍ່ຕິແຫຼະ ໂຕນີ້ເຮັດແນວໃດຊັ້ນເນາະ. ຕົກໃຈເອົາຊື່ໆເລີຍ ອ້າຍ ເມື່ອແຕ່ຫາຍວານນີ້ ບໍ່ຄິດວ່າຊິເປັນຄວາມຈິງ. ມັນແມ່ນຄວາມຈິງແທ້ບໍ່ ແຕ່ຄືເປັນໝູ່ກັນກັບລາວຫັ້ນ ຊ່ວງປີໃໝ່ກໍໄປພ້ອມກັນ. ໃສ່ໝວກລາວພ້ອມ. ຊ່ວງສົງການຍັງໄປຫຼິ້ນນຳກັນຢູ່. ອັນນັ້ນບໍ່ໄປເຮັດວຽກຫັ້ນກະເລີຍບໍ່ໄດ້ພໍ້ໜ້າລາວເລີຍ ບັດນີ້ເທົ່ານີ້ເລີຍ. ເນາະ ໄດ້ເຫັນໜ້າຄັ້ງສຸດທ້າຍຊ່ວງສົງການ. ຄືຊວນລາວໄປ. ຊວນລາວໄປບຸນຫັ້ນ ມື້ນັ້ນບໍ່ໄດ້ໄປຊ້ຳ ມື້ສຸດທ້າຍເລີຍຫັ້ນ ໄປແຕ່ມື້ທີສາມ ຊວນລາວໄປ ແລ້ວກໍລາວໂທເອົາຜູ້ບ່າວລາວຫັ້ນ ບັດນັ້ນກໍເຫັນຜູ້ບ່າວລາວມາ ກໍບໍ່ໄປຫັ້ນ. ມີຊ້ອນກົງຊ້ຳ. ເຫັນແຕ່ມື້ນັ້ນຫັ້ນເລີຍ ບໍ່ເຫັນເລີຍ. ແລ້ວບາດນີ້ ເຂົາເຮືອນນັ້ນເດ້ ເຮືອນໄວ້ ເຈົ້າວ່າເຂົາປຽກ. ແມ່ນ ຍັງເຫັນອີກມື້ໜຶ່ງ ໄປຕະຫຼາດ ຊວນລາວກິນເຂົ້າປຽກ ລາວວ່າກິນກ່ອນເດີວ່າ ເຮົາຍັງມີວຽກຢູ່. ດັ່ງນັ້ນ ເນາະ ຊ່າງເປັນໄປເດ້ພີ່ນ້ອງເອີຍ ຄັກແນ່. ເຮັດນິໄສກໍແບບເປັນໝູ່ກັນກໍປາກ ເປັນສ່ຽວກັນນີ້ ລາວກໍບໍ່ໄດ້ລັງກຽດອີ່ຫຍັງ. ພີ່ນ້ອງອາດຈະຈຳໄດ້ຢູ່ດອກ ນ້ອງປິກ ນ້ອງປິກ ຜູ້ທີ່ເພິ່ນອັນນັ້ນນະ ພີ່ນ້ອງ ບ່າວຕູນເຄີຍໄປຖ່າຍຄັ້ງໜຶ່ງ ຄອບຄົວຂອງນ້ອງເພິ່ນກໍໄດ້ ເປັນຂໍກິນ ທີ່ວ່າເປັນໄທຣອຍນະເນາະ ຂໍກິນເລືອດ ບ້ານເຮົາເອີ້ນ. ໂດຍ ຕອນນັ້ນລາວເຂົ້າພະເຈົ້າ ແລ້ວກໍ ເຊົາ ເຊົາ ເຂົ້າພະເຈົ້າແລ້ວເຊົາ ເຊົາແມ່ນ ແລ້ວກໍຄືວ່າລາວເອົາຜົວເດ້. ເອົາຜົວບັດນີ້ລາວປະ ອັນນີ້ ຜົວລາວບໍ່ເອົາລາວປະ ແລ້ວກໍເລີຍເປັນແມ່ຮ້າງຕໍ່. ຮອບສອງບໍ່ນີ້? ແມ່ນ ເປັນແມ່ຮ້າງຮອບສອງ. ຮອບທີ່ວ່າແຕ່ໃຫ້ເຂົ້າໄປຫາຊ່ວງນັ້ນນັ້ນ ຖືວ່າລາວກໍປະກັບຜົວແລ້ວ ແລ້ວບັດນີ້ມາເອົາອີກບໍ່? ແມ່ນ. ເອົາ ແລ້ວປະອີກ? ປະອີກ. ຜົວບໍ່ປະ ຫຼືເມຍ? ໜ້າຈະຜົວເນາະ ຜົວລາວຕີລາວເດ້. ບໍ່ມັກ ລາວເປັນຄົນໂສ. ເອົ້າ ຊ່າງເວົ້າແທ້ເນາະ. ຖ້າລາວບໍ່ປະຜົວ ບາງທີລາວບໍ່ໄດ້ໄປດອກ ອັນນັ້ນ ຊິໄປຕິ ມັນກໍຮູ້ວ່າເມຍໂສ ແລ້ວປະເລີຍຊິບໍ່? ວ້າຍ ເຫັນວ່າກັນເນາະ. ອ້າວ ຕອນເອົາແລກໆ ກໍບໍ່ຮູ້ຈັກເນາະ ເພາະວ່າລາວກໍໜ້າຈະບອກຢູ່ວ່າ ມັນກໍແນວມັກ. ເວົ້າແລ້ວກໍຄວາມຮັກມັນບັງຕາວ່າຊັ້ນຊະ ໃໝ່ໆ. ໄປຂໍຄັກແນ່. ໂອ້ ຜົວເພິ່ນລ່າສຸດນີ້ ອັນບ້ານໃດຊະ? ກະແຊນ. ບ້ານກະແຊນ. ກະແຊນເດ້ເນາະ. ຜົວກໍຕາຍໄປເລີຍ. ກະແຊນ ກະແຊນ. ຊ່າງເປັນເນາະເອີຍ. ເອົາ ຮອດມື້ໃຜມື້ມັນຫັ້ນແຫຼະ ວ່າຊັ້ນຊະ. ຜົວລາວໂຕ ຜົວກົກອະໄລບ້ານຫຼາຍໆ ມີລູກຜູ້ໜຶ່ງ. ລູກລາວລູກປະຢູ່. ອັນທີ່ນ້ອງເພິ່ນເວົ້າສູ່ຟັງຫັ້ນບໍ່? ບຸນນີ້ລະໃຫຍ່ເດີ. ບຸນໄປຖືມາສ່ຳໃດກໍສ່ຳນັ້ນແຫຼະພີ່ນ້ອງ ເຮັດແນວໃດ ຄວາມເຈັບຄວາມຕາຍ. ແມ່ນ. ແຂນຄໍຕົກບາດຍ່າງ. ເສຍກ່ອນນັ້ນແຫຼະ ກໍເສຍໄປອັນໄປກ່ອນນັ້ນແຫຼະ. ບໍ່ວ່າດອກ ເຂົາເຈົ້າລ້ຽງຈົນຫຼາຍປີແລ້ວ ຊິໄປເອົາຄືນ ເຂົາເຈົ້າຊິໃຫ້ບໍ່? ອັນໃດ? ທາງນ້ອງເພິ່ນວ່າຄິດຮອດແມ່ ແລ້ວເອົາໄປເອົາລູກລາວຄືນ. ໃຜຊິໃຫ້ເນາະອ້າຍ? ໄປເອົານຳຍ່າ ບໍ່ໄດ້ແຫຼະເຮີ້ຍເນາະ. ມີແຕ່ວ່າຄິດຮອດຄິດເຖິງກໍມາຫຼິ້ນມາຢ້ຽມຢາມເອົາ. ເພິ່ນກໍ ຈົນແມ່ລາວເປັນລົມຈັກເທົ່າໃດເທື່ອ ເປັນລົມ ສະຫຼົບຕະຫຼອດຢູ່. ໄອ້ບັນໄດສະຫຼົບອັນນັ້ນ ແຕ່ສົ່ງຈັດການຮຽບຮ້ອຍລະ. ຮຽບຮ້ອຍ. ຄືບໍ່ທັນຊ້ຳ ຄືໄປ ບໍ່ໄດ້ໄປ ທາງນ້ອງເພິ່ນທັນ ຄືໄປບໍ່ທັນ. ໂຕໄດ້ເຫັນຢູ່ ກໍຄືໄດ້ຍ້າຍດອກໄມ້ໃສ່ສົບ. ຍ້າຍບໍ່? ກໍຍ້າຍອະ ຕັ້ງຄື ກໍຈະເອີ້ນວ່າຈັ່ງໃດ? ເອົາດອກໄມ້ຍ້າຍບໍ່ ຫຼືວ່າຢາຍບໍ່? ຢາຍ ເອົາດອກໄມ້ໂລຍແມ່ນບໍ່? ແມ່ນຫັ້ນ ຜູ້ໃດເວົ້າກໍບໍ່ຖືກ. ໂອ້ຍເນາະ ເຈົ້າ ເຂົາກໍເຈົ້າຈົນດົນນັ້ນແຫຼະ ເພື່ອຈະໄດ້ຕ້ອງ ຢູ່ຫ້ອງແພງ ບໍ່? ສອງເທື່ອຫ້ອງແພງອັນນັ້ນ ດຽວເລົ່ານິທານວ່າ ນິທານກໍຕັ້ງຫ້ອງ ອັນນັ້ນກໍຫ້ອງແພງ ຫ້ອງຢູ່ພຸ້ນນະ. ຄືກໍບໍ່ເຄີຍເຫັນພະເຈົ້າ ກໍກຳລັງເຫັນ ແຕ່ວ່າເຂົາເຈົ້າຝັງແບບບໍ່ໃຫ້ຢູ່ພ້ອມ ຜີປ່າຊ້າຄົນໃນບ້ານເດ້ ເຂົາຢູ່ບ້ານ ຢູ່ດິນລາວເອງ ຢູ່ນາເອງ. ເອົ້າ ເພິ່ນບໍ່ໄດ້ໄປຮ່ວມພຸ້ນບໍ່? ໄດ້ຢູ່ສອງເອື້ອຍນ້ອງລາວ. ຢູ່ນາລາວພຸ້ນ. ຕາຍ ຢູ່ນາ. ໂອ້ຍ ຊິຢ້ານແທ້ບາດນີ້ ທາງຜ່ານຈັ່ງຕິ. ແມ່ນ. ພໍແຮງເນາະ. ອ້າຍໄປໂລດ ຊ່ຳນີ້ຖ້າໄປເອັນຈອຍໂລດນັ້ນ ກູ ໂອ້ຍ ໂອ້ຍ ຊິເປັນຫຍັງເດ. ເອົາ ແລ່ນ ຮູ້ຈັກ ຢ້ານແຮງເລີຍ. ໄປຮອດກໍເອີ້ນບອກແຫຼະເນາະ. ເອີ້ນບອກອີ່ຫຍັງ? ຈະບອກໃຫ້ໄປຂຸດຄີງເດ້ ນ້ອງລາວກໍຜູ້ນ້ອຍໆນະ ໄປຕຳຫຼັງຄືເຮັດລາວຢູ່ ໝາດຄໍໃສ່. ແມ່ນ ກໍລາດນ້ອງລາວ. ເອີຍ ເອົາເນາະ ກະໄປຮອດ ໄປຮອດຢ້ານກໍເອີ້ນບອກ ເດີ ສ່ຽວເອີຍ ວ່າແນວນີ້. ໂອ້ຍ ຈັ່ງຊັ້ນຍັງບໍ່ໄດ້ນະ. ເອົ້າ ໃຫຍ່ທ້ວງໃຫຍ່ຕື່ນກັນໄດ້ຢູ່ນີ້. ໂອ້ຍ ຈັ່ງຊັ້ນ. ຄົນເຄີຍຮູ້ຈັກກັນໄປ ໄປ ຢ້ານ ບາງເທື່ອກໍບີບແຕໃສ່ ບາງເທື່ອໃຫ້ເພິ່ນໄດ້ຍິນນຳເດ້. ແມ່ນ ກໍຈະ ລາວຖາມ ແບບລາວຖາມກັບພີ່ລອກເນາະ. ກູບໍ່ກ້າໄປຜູ້ດຽວແນ່ນອນເລີຍ. ກູບໍ່ຢູ່ຫຍັງ ຄືຜູ້ດຽວ ຄືເມື່ອວານນີ້ກູນອນຢູ່ຖຽງຫັ້ນ. ໂອ້ຍເນາະ ເປັນຈັ່ງໃດຊະ ອັນໄຮ່ນາຕາກ້າ ນ້ຳພໍຈະໄດ້ລຳ ພໍຈະໄດ້ຫວ່ານກ້າແລ້ວບໍ່? ເອົາຈັ່ງໃດປີນີ້? ຫວ່ານເອົາ ຫວ່ານເອົາ. ໂດຍ. ມື້ອື່ນເຂົາເຈົ້າໄຖຫວ່ານມື້ອື່ນ. ບໍ່ ຈ້າງເຂົາເຈົ້າບໍ່? ໂດຍ. ເທົ່າໃດເພິ່ນເອົານຳ? 4 ລ້ານ ທາງລຸງເພິ່ນວ່າ 4 ລ້ານ ຄືໄປນຳ ແລ້ວເຂົາເຈົ້າມາເບິ່ງນ້ຳກີ້ນີ້ 4 ລ້ານ. ໂດຍ. ເບິດຫັ້ນນະ? ບໍ່ແມ່ນໝົດ 11 ໄຮ່. ເອົ້າ ອັນວ່າຊຸດທີ່ວ່າອັນປັບຫັ້ນລະວະ ຊຸດສະເພາະຊຸດເຫັນປັບໄຮ່ນາຫັ້ນລະວະ ເພິ່ນເອົານຳ 4 ລ້ານນະ ອັນທີ່ວ່າເປັນໄຮ່ນາຫັ້ນລະວະ. 7 ໄຮ່. ເອົາໄວ້ລຳ 7 ໄຮ່. ໂດຍ. ອໍ ທີ່ເຫຼືອລະ ຫວ່ານເອົາ. ຫວ່ານຫຼືຢອດ? ຫວ່ານ. ຫວ່ານເອົາ. ໂດຍ. ອໍ ເນາະ ຄືວ່າແພງແທ້. ໂອ້ຍ ອ້າຍ ດີໄດ໋ລະ ເອົາຊ່ຳນັ້ນຫັ້ນ ທາງບ້ານຄືແຮງເຂົາເຈົ້າຢາກໄດ້ແພງ. ບໍ່? ໂອ້ຍ ປ້າໂຕ ບໍ່ວ່າເດີ ເຫັນວ່າກໍໄດ້. ເຂົາເຈົ້າຢາກໄດ້ ເນາະ 5 ລ້ານ 5 ລ້ານ ເຂົາເຈົ້າວ່າຖືກແລ້ວ. ນ້ຳມັນນຳເຂົາບໍ່? ຄືຫຍັງ ເຄື່ອງຂອງເຂົາເບິດທຸກຢ່າງຊີ້ບໍ່? ໂດຍ. ມີແຕ່ເຮົາ ມີແຕ່ ເຂົ້າກິນນຳເຮົາ ເຄື່ອງກິນນຳເຮົາ ຈັ່ງຊີ້. 4 ລ້ານຕິ ທີ່ເຫຼືອລະໄວ້ລຳເອົາ. ຄືຫວ່ານໃຫ້ເບິດໂລດ. ມັນຢາກຫວ່ານໃຫ້ໝົດກໍຫວ່ານ. ເຂົາວ່າຊິລຳກໍຄືບໍ່ລຳເອົາໃຫ້ມັນ ລຳໃຫ້ມັນເຕັມເມັດເຕັມໜ່ວຍໂລດ ເປັນຫຍັງ? ເງິນມັນຈະບໍ່ພໍເດ້. ບໍ່ລຳເອົານີ້ໄດ໋. ດຳເອົາ. ດຳເອົາ ຊ້ຳຂຸດເອົາອັນນັ້ນ. ຂຸດເອົາໂລດແລ້ວ. ເອົາ 7 ໄຮ່ພໍ. ເອົາເນາະ ລົດໄຖລະບ່າວເດ້. ໂອ້ໂຫ ລົດລາວຫາກໍຄືນ ເມື່ອວານມື້ຊືນນີ້. ເປັນຫຍັງ? ລົດລາວຫາກໍຕາຍຄືນນັ້ນ. ລົດອີ່ຫຍັງກໍໄຖແຫຼະ ຊື້ນ້ຳມັນມາແລ້ວກໍໄຖ. ກູຄິດວ່າໄຮ່ໜຶ່ງຫັ້ນບລັອກໆ ລົດ ຢ້ານມັນບໍ່ແລ້ວ. ນາຍ ຢ້ານບໍ່ແລ້ວ. ເອົ້າ ຖ້າຈະ ອັນນັ້ນ ສ່ວນທີ່ເຫຼືອຈົ່ງໄວ້ລຳໄດ້ສະ ເອົາ ຊິເອົາຫຍັງໄຖບາດນີ້? ຈົກ. ຈົກ. ໂອ້ຍ ເນາະ. ອັນນີ້ມັນບໍ່ມີເລີຍ. ບໍ່ໄດ້ເອົາຂະໜົມມາຕ້ອນມາປອນຊະ ບໍ່ຊື້ມາໄດ້ ເພາະວ່າຢູ່ໃນຮ້ານນີ້ມີຢູ່ຂອງປ້າໂຕ. ບໍ່ໄດ້ເອົາມາຝາກໃດ ກິນຄູ່ມື້ ກິນຂະໜົມແລ້ວຈັ່ງຈ່ອຍນະ ເນາະ. ບໍ່ໄດ້ກິນ ເຂົ້າ ເຂົ້າກໍບໍ່ກິນ. ບໍ່ກິນ ແລ້ວ. ລາວລືມອາຍແລ້ວ. ລືມແລ້ວ. ລືມແລ້ວ ກ່ອນ. ລືມແລ້ວ ລືມແລ້ວ ນີ້ແລ້ວເວົ້າເນາະ. ຄືແຕ່ດົນ ແຕ່ດົນ ກັນນະ. ລືມແຫຼະ ນີ້ແຫຼະເດັກນ້ອຍ ເຮັດໃດບໍ່ໄດ້ກິນຂະໜົມນຳແລ້ວກໍລືມແຫຼະ. ຂະໜາດຜູ້ໃຫຍ່ກໍຍັງລືມເນາະ. ຜູ້ໃຫຍ່ຍັງລືມແລ້ວວະເນາະ. ເອົາ ຖືວ່າມາຢ້ຽມຢາມຖາມຂ່າວພີ່ນ້ອງເອີຍ ກໍເປັນເວລາດົນເຕີບແລ້ວພີ່ນ້ອງ ທາງໝໍຕູດກໍຖືວ່າຫຼາຍເດືອນເຕີບແລ້ວ ບໍ່ໄດ້ ຕັ້ງແຕ່ພໍ່ ຕັ້ງແຕ່ອັນ ເດືອນຫຍັງ ໂຮງໝໍເນາະ ແມ່ນບໍ່? ທີ່ນ້ອງລົງໄປກວດໂຮງໝໍລາວຫວຽດເນາະ. ໂດຍ. ຖ້າຈຳບໍ່ຜິດເດ້ ກໍບໍ່ໄດ້ແວະເຂົ້າມາພີ່ນ້ອງເອີຍ ກໍພີ່ນ້ອງເພິ່ນກໍເຂົ້າມາຢ້ຽມຢູ່. ຫຍັງເດ້ ເວົ້າຫຍັງ? ວ່າໄປຫຼົກຫຍ້າ ມັນກໍຈະເຮັດໄດ້. ຮະ? ຫຼົກຫຍ້າໂຕນີ້. ຢາກຫຼົກຫຍ້າ ຫຼົກມັນຍັງດຶງງົວພຸ້ນແລ້ວມາກິນ. ໂອ້ ໃຊ່ ເຮັດງົວ. ເອົ້າ ງົວຢູ່ໃສຊັ້ນ? ດຶງມາກິນແຫຼະ. ງົວໂຕດຽວມັນກໍບໍ່ໄດ້ໄດ້. ໂອ້ຍ ພໍດີລະຫຍ້າມັນປົ່ງນີ້. ຊິເປັນຫຍັງນີ້ ມັນຍັງມັກເລີຍນີ້ນະ. ອ້າວ ຕົກລົງອ້າຍວ່າຈັ່ງໃດນີ້ ດຶງງົວກິນ ດຶງຫຍ້າ. ເອົ້າ ວ່າໂຕວ່າຊິຖອນຫຍ້າ ບໍ່ແມ່ນຕິ? ໃຫ້ມັນປານຖອນຫຍ້າ ໂຕມັນດອກ ອັນກໍຈະເຮັດໃຫ້ ອັນນັ້ນຈັກຄືຈະວ່າຈັ່ງໃດ? ແບບໃດ? ຫັງຈະເລັດເລີຍ. ຫັງຈະເລັດເລີຍ. ໂອ້ ບໍ່ເຂົ້າໃຈພີ່ນ້ອງເອີຍ ບໍ່ຕູນກໍໄດ້. ມັນຄືຫຍັງ ຊິຖອນຫຍ້າອອກໃຫ້ມັນແປນຊິບໍ່? ໄປ ມັນປານ. ເຮັດໄປໄດ້ ເອົາ ເຮັດໃຫ້ເບິ່ງດູ. ໂອ້ຍ ໄປໄດ້ ແນບໄດ້ບັດໄດ້. ໂອ້ຍເນາະ ກໍ ອ້າວ ເບິ່ງ ເອົາ. ຖອນເອົາຫຍ້າ. ຖອນເອົາດອກມັນເດ້. ຖອນເອົາລອກຫຍ້າ ແລ້ວມາເຮັດຫຍັງບັດນີ້? ເຮັດແນວຫຼິ້ນຊິບໍ່? ເຮັດແນວຫຼິ້ນ ຫັງຈະເລັດ. ໂອ້ໂຫ ພີ່ນ້ອງເອີຍ ບໍ່ຕູນຟັງແລ້ວຟັງອີກຢູ່ເນາະ. ຍ່າງ ກິນແກງເຫັດເດ້. ເອົາ ພີ່ນ້ອງເອີຍເນາະ ກະ ເຫັດຕຸລຸງວ່າບໍ່ກ້າກິນຫັ້ນ. ຊິວ່າຈັ່ງໃດ? ມັນກໍຊິຊີມລົງເບິ່ງ. ກິນເຂົ້າ ອັນນັ້ນຢູ່ບໍ່ເດ້ບາດນີ້ພີ່ນ້ອງ. ກ້າຢູ່ບໍ່ເດ້ບາດນີ້? ແຊບເດ້ລຸງເອີຍ. ບໍ່ເຄີຍກິນ. ອັນນີ້ມັນແຊບ. ອັນນີ້ເຄີຍກິນ ໄດ້ກິນແຫຼະ ມັນຊິແຊບແຫຼະເນາະ. ບໍ່ໄດ້ເດ້ເຮີ້ຍ. ອີຫຍັງກໍ ວ່າ ຄັນບໍ່ເຄີຍກິນກໍກິນວ່າ ມັນແຊບໆແຫຼະ. ບໍ່ເບື່ອເນາະ. ແຊບເດ້. ແຊບກໍກິນແຫຼະ. ເຂົ້າແລງບໍ່ນີ້? ເຂົ້າແລງ. ເຂົ້າສວຍບໍ່ໄດ້ກິນ. ເອົາ ກິນ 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 ພາກັນກິນເນາະ. ນັ້ນແຫຼະ ພາກັນກິນ. ເຫັດບົດເຫັດຫຍັງກໍບໍ່ໄດ້ຕິ? ບໍ່ໄດ້ໄປຫາ. ເຫັດລະງົກ ອັນໂຕລຸງວ່າ ໂອ້ຍ ບໍ່ເບື່ອບໍ່ນີ້ລຸງເອີຍ ເປື່ອຍເລັກຢູ່. ເຫັດລະງົກ ເຫັດຂີ້ເດືອນ. ມີເຫັດລະງົກປອມ ເຫັດລະງົກແທ້ອີກເດ້ດຽວນີ້. ປ້າ ນັ່ງເບະເບະເອີຍ ເນາະ ຄັກອີ່ຫຼີພີ່ນ້ອງ. ສົ້ມກໍບໍ່ມີບໍ່? ໃສ່ແລ້ວເດ້. ໃສ່ແລ້ວບໍ່? ມີແຕ່ ຜັກອີ່ຕູບໍ່ມີບໍ່? ຜັກອີ່ຕູບໍ່ມີ. ຮະ? ຫຍັງ ເນາະ ລຸງອາໄສຄວາມຫອມເນາະ. ໂດຍ ສະບາຍດີລຸງ. ລຸງມາຊີມລອງເບິ່ງໂລດນີ້. ອ້າວ ມັນກໍສຸດນຳຜັກອີ່ຕູໄດ້ຫໍ ຄວາມແຊບມັນ. ໂຕກິນເບິດເປັນຖ້ວຍກ່ອນ ໃຫ້ຂ້ອຍຊີມກ່ອນ. ແຕ່ກໍເມົາຜູ້ດຽວ ເນາະ ເຮີ້ຍ ບໍ່ກ້າ ເມົາຜູ້ດຽວ ກໍຕາຍເລີຍລຸງ. ບໍ່ເຄີຍກິນ ຕົວວ່າກິນໄດ້ເນາະ. ກິນໄດ້ ຄືບໍ່ຢາກເມົາຜູ້ດຽວ ມາໃຫ້ອ້າຍກິນ. ເອົາ ກິນ ກິນ ກິນ. ຟັງເບິ່ງວ່າມາມື້ເຊົ້າໂຕບໍ່ເປັນຫຍັງ ເຮົາຈັ່ງກິນນຳ. ຈົນມື້ອື່ນເຊົ້າມັນກໍໝົດແລ້ວເຫັດຫັ້ນ. ເຫັດຫັ້ນເບິດ ແຕ່ວ່າໂຕ ເຮັດແຕ່ເຂົ້າປ່າບໍ່ໄຫວເດ້. ເອົາໃໝ່ ມື້ອື່ນມັນບໍ່ເຂົ້າອີກເລີຍ. ມື້ນັ້ນໄປນອນກິນເຂົ້າ ແມ່ນບໍ່? ຕຳບິກ. ຕຳບິກຕົວດຽວເນາະລຸງ. ຕຳບິກ ຫຼາຍເລີຍ. ເອົາ ພີ່ນ້ອງເອີຍ ກິນ ກິນ ກິນເຂົ້າເນາະ. ພຸ້ນແຫຼະ ແລ້ວພວກເຮົາຊິ ອັນນັ້ນ ຊື້ໜັງມາຈີ່ກິນຢູ່ ວ່າຊັ້ນດອກ ພີ່ນ້ອງເອີຍ. ເອົາ ລ່ຳລາແລ້ວເດີພີ່ນ້ອງເດີ ທັງໝົດ ໂຕນຂໍຕົວຈົບຄລິບກ່ອນ ຢູ່ດີມີແຮງ. ສະບາຍດີເດີ. ໂດຍ ມາ ອາຕຶມ ອ້າຍມາແດ່. ຄືຕົວນີ້ ນີ້ ປາທູນີ້ເນາະ ກິນນຳກັນ ເນາະ. ໂອ້ຍ ບໍ່ກິນລົງນ້ຳ ມັນມາເຮົາກິນລິບຈະລະ. ໂອ້ຍ ເອົາເນາະ ໄປພີ່ນ້ອງເອີຍ ລ່ຳລາກ່ອນ ຢູ່ດີມີແຮງເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂໍສະແດງຄວາມເສຍໃຈນຳຄອບຄົວຂອງນ້ອງປິກເພິ່ນອີກຮອບໜຶ່ງເນາະ. ສະບາຍດີເດີ.